ຊື້ກິນຢູ່ຮ້ານອາຫານສອງໂກ 6 ດອນ ຄືວ່າບໍ່ອີ່ມ. ຊັ້ນລະເຮົາກໍມາເຮັດກິນຢູ່ເຮືອນເຮົາເອງເນາະ ຈັ່ງຊິໄດ້ກິນອີ່ມໆ. ກ່ອນອື່ນເຮົາກໍໄປຄ້າງນ້ຳໝໍ້ໃຫ້ ເປີດໄຟເຮັດອ່ອນໆເນາະ. ເອົາຫົວບົວແດງນະໄປຂົ້ວໃຫ້ຫອມໆ. ຫຼັງຈາກນັ້ນເຮົາກໍຈະເອົາເອິກໄກ່ທີ່ຂ້ອຍບົດໄວ້ລຽບຮ້ອຍຫັ້ນ ເອົາມາຂົ້ວໃສ່ຫົວບົວແດງໃຫ້ຫອມໆ. ເຄື່ອງປຸງກໍຈະມີຕາມເຮືອນເຮົາຫັ້ນລະ ແປ້ງນົວ ເກືອ ນ້ຳຕານເນາະ ແລ້ວກະຜົງພິກໄທ ຜົງຜັກທຽມ ແລ້ວກະເຕີມໄປດ້ວຍນ້ຳມັນຫອຍ ເພື່ອໃຫ້ມີລົດຊາດນົວຂຶ້ນອີກໜ້ອຍໜຶ່ງ. ຂົ້ວຊີ້ນໄກ່ໄປໄດ້ພໍປະມານເອົາຈັກ 10 ນາທີ ແລ້ວກະປາສຸກລະບັດນີ້. ມາເບິ່ງວິທີຂ້ອຍຫໍ່. ສູດຂອງຂ້ອຍນີ້ ຂ້ອຍຈະໃຊ້ສອງແຜ່ນ. ນ້ຳຫັ້ນຂ້ອຍກໍຈະເອົານ້ຳໄປອຸ່ນໃສ່ໄມໂຄຣເວຟ 2 ນາທີ ແລ້ວກໍເອົາມາປົນກັບນ້ຳເຢັນ. ທີ່ວ່າເອົາສອງແຜ່ນຮອງກັນລະ ເວລາເຮົາມາພັນຫັ້ນນະ ຈະເຮັດໃຫ້ແຜ່ນກໍ່ຫຍໍ້ຂາວເຮົາຫັ້ນຈະບໍ່ແຕກ ແລ້ວກໍຈະເຮັດໃຫ້ເຮົາພັນໄດ້ຫຼາຍຂຶ້ນ. ກໍຈະມີເຂົ້າປຸ້ນ ແລ້ວກໍຊີ້ນເອິກໄກ່ທີ່ຂ້ອຍຂົ້ວສຸກແລ້ວຫັ້ນເນາະ ແລ້ວກໍຜັກຕາມໃຈມັກເລີຍເດີ ມີແບບໃດກໍໃສ່ແບບນັ້ນ ຜັກກໍໄດ້. ຄັນເຮົາບໍ່ໃສ່ສອງແຜ່ນນະ ເວລາເຮົາພັນຫັ້ນກໍຈະແຕກໄວເນາະ. ເຮົາໃສ່ສອງແຜ່ນແບບຊີ້ນະ ເອົາປະໄວ້ດົນກໍໄດ້ເດ້ ນານແຕກອີກ. ດີທີ່ວ່າເວລາເຮົາພັນກໍງ່າຍໄປອີກແບບຫັ້ນນະ ແລ້ວເຮົາຢາກໃສ່ເຫຍື່ອຫັ້ນຫຼາຍເທົ່າໃດກໍໄດ້ ເພາະວ່າແຜ່ນຫັ້ນສອງແຜ່ນລະຈະຮອງຮັບໄວ້ຫັ້ນນະ. ຄັນມີຕ້ອນແບບໃດຫັ້ນນະ ກໍເອົາພັນໃສ່ໄດ້ເບິດເດີ ພັນຫຍໍ້ຂາວນີ້ນະ. ບໍ່ຈຳກັດວ່າມີແຕ່ຂົ້ວຊີ້ນບໍ ອີ່ຫຍັງແບບຊີ້ນະ ຫຼືວ່າເຮົາຢາກປີ້ງຊີ້ນໝູບໍ ແລ້ວກໍເອົາມາພັນໃສ່ຫັ້ນ ຫຼືວ່າລວກກຸ້ງ ຫຼືວ່າຂົ້ວກຸ້ງແບບຊັ້ນນະ ເຮັດຕາມໃຈໄດ້ເບິດເລີຍເດ້. ອັນທີ່ຂ້ອຍເຮັດນີ້ກໍແມ່ນແບບວ່າຄຶດຢາກແລ້ວກໍຈັດໄປໂລດຫັ້ນນະ. ນີ້ສັງເກດເວລາຂ້ອຍລິ້ງເຂົ້າໄປ ແຜ່ນຫັ້ນຈະແກ່ນເຂົ້າ ທີ່ວ່າເຮົາໃສ່ສອງແຜ່ນຫັ້ນນະ. ຜົນດີຂອງການໃສ່ສອງແຜ່ນກໍຈະເປັນແບບນັ້ນນະ. ຂ້ອຍກໍເຄີຍຄິດວ່າເປັນນຳແຜ່ນບໍວ່າຊັ້ນ ແຕ່ກີ້ເນາະ ຫໍ່ແບບໃດກໍແຕກ ລະຂ້ອຍຫໍ່ກໍໃສ່ແຜ່ນດຽວ ຂ້ອຍກໍເລີຍມາລອງໃສ່ສອງແຜ່ນລອງເບິ່ງ. ໂອ້ຍ ລະດີໆເດ້ບັດນີ້ນະ. ເຈົ້າກໍລອງເອົາໄປໃຊ້ ແລ້ວກະເຮັດເບິ່ງເດີ. ສະປຣິງໂຣ ຫຼືວ່າພັນຫຍໍ້ຂາວ ກໍຄືອາຫານແອັບເປີໄທເຊີເນາະ ອາຫານກິນຫຼິ້ນ ກິນຍາມໃດກະແຊບຍາມນັ້ນ. ມັກໆ ໄດ້ຫັ້ນ ຂ້ອຍກໍໄດ້. ກໍເຮົາໃສ່ສອງແຜ່ນອອກມາກໍຈະເປັນປະມານແບບນັ້ນແຫຼະ. ອັນນີ້ຫັ້ນຈະເຮັດໃຫ້ລູກໆກິນເນາະ ລູກໆເພິ່ນຈະບໍ່ມັກໃສ່ຜັກ. ໄປກິນຢູ່ຮ້ານອາຫານ ໄປກິນຍາມໃດເຂົາກໍສັ່ງແຕ່ອັນຈັ່ງຊີ້ແຫຼະມາກິນ ແຜ່ນພັນຫຍໍ້ຂາວນີ້ນະ ກໍໄດ້ເທື່ອລະສອງກ້ອນເນາະ. ກໍກິນພໍແບບວ່າຕ່າງຊີມລົດຊາດຂອງເພິ່ນເນາະ. ເພິ່ນກໍເຮັດກໍ່ໃຫຍ່ ແລ້ວກໍແຊບຢູ່ ແຕ່ຄັນເຮົາເຮັດກິນຢູ່ເຮືອນ ເຮົາກໍໄດ້ກິນຫຼາຍກວ່ານັ້ນເນາະ ເຮັດສູ່ຄອບຄົວກິນ. ທີ່ຈິງລະແຜ່ນພັນຫຍໍ້ຂາວນີ້ ບໍ່ຫາແຕ່ວ່າຕົ້ມນ້ຳໃຫ້ຮ້ອນໆກໍໄດ້ເນາະ ພໍແຕ່ຖືກນ້ຳຫັ້ນນະ ມັນກໍອ່ອນເອງມັນ. ນີ້ກໍແມ່ນແຈ່ວທີ່ຂ້ອຍເຮັດໄວ້ແຕ່ດົນລະເນາະ ຢາກຍາມໃດເຮົາກໍເອົາມາກິນ. ໃຜທີ່ເຂົ້າມາເບິ່ງວິດີໂອໃຫ້ ຢ່າລືມກົດໄລ ກົດແຊ ກົດຊັບສະໄຄຣບ໌ໃຫ້ແດ່ເດີ. ເຈີກັນໃໝ່ໃນຄລິບໜ້າ ຂອບໃຈຫຼາຍໆ ບາຍບາຍ.